ເຫັນຫາງມັນບໍ່ທຸກຄົນ? ໂອ້ໂຫ ໂຄດຍາວເປັນແມັດ. ຖືກທຸກລັງ ທຸກລັງທຸກຄົນ. ໂອ້ ມົດກິນ. ເບິ່ງກັບດັກໜູທຸກຄົນ ທີ່ເຮົາໄປວາງໄວ້ແຕ່ມື້ວານຕອນແລງເນາະ. ເອົາໄປ ນັບວ່າຊິໄດ້ຈັກໂຕເນາະ. ລອງນັບເບິ່ງ ລອງນັບເບິ່ງ. ໜຶ່ງ ກ່າວທັກທາຍສະບາຍດີທຸກຄົນທີ່ກຳລັງຕິດຕາມຮັບຊົມເນາະ, ຍິນດີຕ້ອນຮັບເຂົ້າສູ່ຊ່ອງອາຄານ້ອຍທຸກຄົນ. ຕອນນີ້ເຮົາກຳລັງຢູ່ປ່າກັນ, ເຮົາຈະໄປໃສ່ກັບດັກໜູນະທຸກຄົນ, ໄປວາງກັບດັກໜູ. ເຮົາໄປວາງໄວ້ຕອນນີ້ຕອນແລງໆ ປະມານ 3-4 ໂມງແລງເນາະ. ແລ້ວກໍປະມານມື້ອື່ນຕອນເຊົ້າໆ ປະມານ 6 ໂມງ 7 ໂມງ ເຮົາຊິມາຢາມເບິ່ງອີກທີໜຶ່ງ. ຕອນນີ້ມີທີມງານຂອງເຮົາທາງຫຼັງນີ້ເນາະ, ເຫັນບໍ່ ຫຼານໆເນາະທຸກຄົນ. ດຽວຊິໃຫ້ເບິ່ງອຸປະກອນທີ່ເຮົາຈະໄປດັກໜູ, ບໍ່ແມ່ນດັກນົກເນາະທຸກຄົນນະ, ດັກໜູເນາະ. ນີ້ ຕອນນີ້ຕ້ອງແຂ່ງກັບເວລາທຸກຄົນ. ທຸກຄັ້ງທີ່ເຮົາເຂົ້າມາປ່ານີ້ ມັນມີຄວາມສຸກນະ, ຈົນລືມໄປວ່າຕົວເອງຈົນເດ້ທຸກຄົນ. ເຮົາບໍ່ຮູ້ສຶກວ່າຕົວເອງຈົນເດ້ ເພາະວ່າເຮົາມີຄວາມສຸກກັບແບບແຕ່ລະວັນຫັ້ນນະ. ມີຄວາມສຸກຢູ່ແລ້ວທຸກຄົນ. ໂອເຄ ໂອເຄ ຕອນນີ້ເຮົາຊິໃຫ້ທີມງານຂອງເຮົາ ໂອ້ຍ ອາຈິ ນົກ ໂອ້ ອາຈິ ຈິມາໂຫລະ ນົກໃຫຍ່ໆບິນ. ເຮົາມີອາວຸດຢູ່ນະ ແຕ່ບໍ່ທັນ. ໂອເຄ ເຮົາຊິໃຫ້ເບິ່ງນີ້ເນາະ, ເຮົາຊິໃຫ້ເບິ່ງອັນອຸປະກອນໃນການໃສ່ກັບດັກໜູ. ບັດດູລະ ຄືບັດໂດະ ໂດະ ເລີຍ ລະໄລ ຂອງຂ້ອຍຈຸ ຄືໄດ້ນະ ມາໂດະແດນມາ ອາຍຸໄດ້ເດ້ໂດະ ແນວອຸປະກອນທຸກຄົນ ເອົາດູ ແລ້ວກໍເຫຍື່ອຂອງມັນກໍຄືເຮົາຈະໃຊ້ອັນມັນຕົ້ນທຸກຄົນເນາະ, ມັນຕົ້ນ ຫຼືວ່າແມ່ນຫຍັງເກາະ ສຳປະຫຼັງຂອງພາສາໄທນີ້ແຫຼະທຸກຄົນ. ນີ້ຫຼາຍສຸດ ນະ ເຕັມຖົງ ເຕັມຖົງທຸກຄົນ. ມາ ມາ ເອົາ ມາຊ່ວຍ ມາຊ່ວຍດູ ນີ້ທຸກຄົນ ເຮົາຈະໃຊ້ຕົວນີ້ແຫຼະເປັນເຫຍື່ອລໍ້ມັນທຸກຄົນ. ເຮົາຈະໄປໃສ່ຕາມນັ້ນເນາະ, ຄືເດັກນ້ອຍເຂົາ ປົກກະຕິເດັກນ້ອຍເຂົາໃສ່ຢູ່ແລ້ວ ແຕ່ວ່າບໍ່ເຄີຍມາຈຸດນີ້ເນາະ. ເຮົາພາເຂົາມາໃສ່ຈຸດນີ້ ເພາະວ່າມັນຈະມີໂຕໜູພຸກ ໜູພຸກ ໜູຫວາຍ ແມ່ນຫຍັງ ຫຼືວ່າໂຕກະຣອກ ແມ່ນຫຍັງເນາະ ມັນຈະຖືກເນາະ. ເອົາມາໃສ່ບ່ອນນີ້. ໂອເຄ ໂອເຄ ທຸກຄົນ ດຽວເຈີກັນເນາະ. ມາ ມາ ແຂ່ງກັບເວລາ. ທຸກຄົນ ຕອນນີ້ເຮົາກຳລັງເດີນເນາະ ຫາຈຸດທີ່ເໝາະໆ ເຮົາຈຶ່ງໃສ່. ເລື່ອງອັນຫາກິນແບບນີ້ ເດັກນ້ອຍກໍສະຫຼາດກວ່າເຮົາຫຼາຍເທົ່າທຸກຄົນ. ເລື່ອງໃສ່ກັບດັກໜູແມ່ນຫຍັງນະ ຮູ້ວ່າບ່ອນໃດທີ່ມີໜູ ບ່ອນໃດທີ່ມີກະຣອກ ມັນເຂົາຮູ້ໝົດເນາະທຸກຄົນເນາະ ເພາະວ່າເຂົາໃຊ້ເປັນປະຈຳຢູ່ແລ້ວ. ນີ້ກັບດັກເກົ່າຊາວບ້ານເຂົາ. ຄືເພິ່ນຢູ່ນັ້ນຫວາ. ກໍມາກໍຍັງ ນີ້ເຮົາກໍໄດ້ຈຸດເປົ້າໝາຍທີ່ເຮົາຈະວາງກັບດັກແລ້ວທຸກຄົນ ຢູ່ໃນຂ້າງໃນນີ້ແຫຼະ. ນີ້ເນາະ ມັນເປັນເຄືອໄມ້ ເປັນນັ້ນນະ ຈະມີກະຣອກ ຫຼືວ່າໂຕໜູພຸກໜູຫວາຍ ມັນຍັງຜ່ານນີ້ ເຫັນບໍ່? ຊັ້ນດີເລີຍ ຊັ້ນດີນີ້ ເຫັນບໍ່? ສຸດໆແຫຼະທຸກຄົນ. ໂອເຄ ເຮົາຊິວາງຈຸດນີ້ແຫຼະ. ຕອນນີ້ເວົ້າແຮງກໍບໍ່ໄດ້ ເພາະວ່າຢ້ານມັນຊິເຈີກະຣອກແມ່ນຫຍັງ ເພາະວ່າເຮົາກໍມີອາວຸດມານຳທຸກຄົນ. ນີ້ ແຖວນີ້ແຫຼະ ແຖວນີ້ເນາະ. ທາງໃດ? ເຂົ້າ ນີ້ເຂົາວ່າ ວິທີການສັງເກດງ່າຍໆ ກໍຄືຈະມີ ຖ້າແມ່ນໂຕໜູແມ່ນຫຍັງ ຈະມີທາງຜ່ານນີ້ ເຫັນບໍ່? ແບບນີ້ ທາງ ຕອນນີ້ກຳລັງໃສ່ ເຢຍດອງມາ ມາຊະ ມາຊະ. ຕ້ອງໄດ້ປອກເປືອກກ່ອນເນາະ ໂຕມັນຕົ້ນ ຫຼືວ່າສຳປະຫຼັງ. ເອີ ມີໝາມານຳ. ເບິ່ງ ເບິ່ງເລີຍ. ໄອ້ຍະ ມາລັດດຽວ. ນີ້ເນາະ ຄືຈຸດທີ່ໂຕໜູພັນຫັ້ນນະ. ເດັກນ້ອຍເຂົາເບິ່ງ ສັງເກດເບິ່ງຮູ້ເລີຍທຸກຄົນ. ນີ້ ຕ້ອງໄດ້ລຸ້ນນຳກັນວ່າມື້ອື່ນມັນຊິຖືກບໍ່. ແລ້ວກໍໄມ້ໂຕນັ້ນມັນສຽບເຂົ້າໄປເນາະ ເພາະວ່າເວລາມັນຖືກ ມັນຈຶ່ງແບບ ເວລາມັນຖືກແລ້ວມັນຈະດີ້ນນະທຸກຄົນ ແລ້ວກໍມັນຈະລາກໄປທາງອື່ນເນາະ. ຄັນບໍ່ມີໄມ້ໂຕນັ້ນແທງເຂົ້າໄປທາງດິນ. ໂອເຄ ໄປບ່ອນອື່ນ. ໄອ້ຍະ ອາກາ ໄອ້ຍະ ງາຊະ ຜູ້ຈຳມຶງອະ ຫຼານມັນມີໂຕມີຫຍັງໂຫ ກັດດິນ ຂຸດດິນໄວ້ນີ້ ເຄຍດິນໄວ້. ອາກາ ອາເກີ ອາເກີເດ້ ອາຊາ. ໂອ້ ຈັງ ໜູ ໜູ ມາ ມາ ທຳໄມຕ້ອງອ່ະ. ໂອ້ ສະແດງວ່າມີຫຼາຍເຕີບເນາະທຸກຄົນ ເພາະວ່າເຫັນຮອຍມັນ. ອາກະເດີເມືອ ອາກະເຕັມຕົວເຕັມແມ່ ໃຫ້ໄດ້ງານລະກະ. ກໍກູມາຈາກຂະໜົມມາລະ. ເອີ ຕາຂວາໄດ້ງານນີ້ ຜູ້ຈາລໍ ຜູ້ຈາຢາ ຜູ້ຈາ ຜູ້ຈາລໍ ຜູ້ຈາຫຶງນີ້ລໍ ຜູ້ຈາຢາລໍ. ເອົາທຳມາ ຄືກຳລັງບອກຫຼານວ່າ ຄືບໍ່ໃສ່ຢູ່ນີ້ ເພາະວ່າມີຕົ້ນໄມ້ທີ່ລົ້ມແລ້ວກໍມັນຈະຂຶ້ນໄປ. ນ້ອງຫຼານບອກວ່າບໍ່ໃສ່ ເພາະວ່າມັນບໍ່ມີຮອຍເນາະ ບໍ່ມີຮ່ອງຮອຍການເດີນຜ່ານ. ມາແຕ່ຫຍັງເດີ ມາແຕ່ລະແຫຼະລະ ຮະ ອະລະ ມາແຕ່ລະແຫຼະ ຄືເດັກນ້ອຍເຂົາຮູ້ກວ່າເຮົານະ ເລື່ອງໂຕນີ້ເນາະ ເພາະວ່າເຮົາກຳລັງເປັນມືໃໝ່ ບໍ່ເຄີຍມາໃສ່ຈັກບາດໄດ໋ນີ້. ເຄີຍກໍເຄີຍໄດ້ຕອນນ້ອຍໆເນາະ ຕອນໃຫຍ່ມາບໍ່ເຄີຍໄດ້ໃສ່. ຄືໂຕກັບດັກນີ້ເຮົາໃສ່ແໜ້ນເກີນໄປ ມັນກໍຊິບໍ່ລັ່ນເວລາມາກິນເນາະ ແຕ່ວ່າຄັນໃສ່ທຳມະດາ ທຳມະດາ ພໍມັນລັ່ນນະ. ນີ້ ໂອເຄທຸກຄົນ ໄປເລື້ອຍໆ. ເອົາ ເບິ່ງມາບັກໂອຍເນຍ. ມີໝາມານຳລຳບາກ. ອາກະມາ ອາກະມາປຸດ ກະມາສະຕາງອະດາ. ມີເດັກນ້ອຍບອກວ່າ ເຫັນຮອຍເທົ້າມັນເດີນຜ່ານ ເປັນຮ່ອງຮອຍເກົ່າ ຄືຫຍັງລະ ມາເງີດູ. ນີ້ຄືໂຕນີ້ແມ່ນບໍ່ນີ້? ເດ ອາ ບໍ່ດູ ພາ ພາອຸດານຸ ພາປາໄດ້ຈ້າເດີ. ເຮີ ຂ້າອຸດາ ນະ ອຸດາຮອລໄປຕາ ອຸດາຮອລ. ເຂົານີ້ບໍ່ຢາກໃສ່ບົນຕົ້ນໄມ້ແບບນີ້ຈັກໜ້ອຍເນາະ ແຕ່ວ່າເຮົາວ່າລອງເບິ່ງ ມັນຊິຖືກກະຮອກແມ່ນຫຍັງຫັ້ນນະ. ກໍ ໃສ່ປາຕອງ. ໂອເຄ ໂອເຄ ໄປ ໄປຕໍ່. ເຮົາຈະວາງໄປເລື້ອຍໆ ຈົນກວ່າວ່າມັນຊິໝົດເນາະ ແລ້ວກໍມື້ອື່ນມາລຸ້ນນຳກັນ ມື້ອື່ນຕອນເຊົ້າມາລຸ້ນນຳກັນວ່າມັນຈະຖືກຫຼືບໍ່ຖືກ. ແລ້ວກໍເຮົາຊິວາງໄວ້ພີ້ຈຸດໜຶ່ງ. ຄືໂດແພ້ຈິງ ເຂົາຈະມາເດືອແທ້. ຕິດຕາມໄປເລື້ອຍໆເນາະທຸກຄົນເນາະ. ແລ້ວກໍເຖິງຖາຕາ ໄປອັນນັ້ນມາຄືທີ່ເຮົາເດ ກຳລັງບອກວ່າກາຣັນຕີເລີຍ. ຄັນບໍ່ເຊື່ອລອງເບິ່ງເນາະ ໃສ່ໃຫ້ຖືກ ຄັນບໍ່ຖືກກະຮອກກໍໂຕອັນໜູຟຸກແມ່ນຫຍັງມັນຈະຖືກ. ເອົາໄວ້ພີ້ດູ. ຄືເດັກນ້ອຍເຂົາຫຼັງຈາກທີ່ເລີກໂຮງຮຽນແລ້ວ ແລ້ວກໍເຂົາກໍຈະຫາກິນແບບນີ້ແຫຼະທຸກຄົນ ຊ່ວຍພໍ່ຊ່ວຍແມ່ເນາະ. ເດັກນ້ອຍບ້ານນອກບ້ານນານີ້ກໍຮູ້ຫາກິນແຕ່ນ້ອຍແລ້ວເດີ. ອັນນີ້ກໍປະມານ 9 ຂວບ 10 ຂວບນີ້ແຫຼະ. ນອນຕິດຕໍ່ແລ້ວ ມາສົມມາປະຕາລະເດີ. ຮູ້ຈັກມາ ຮູ້ຈັກຢາມາສິງມາປະເລີຍ. ມີພາສາອາຂ່າປົນນຳທຸກຄົນ. ໂທລະສັບ. ຕອນນີ້ເຮົາຊິວາງຢູ່ພີ້ອີກອັນໜຶ່ງເນາະທຸກຄົນ. ຕ້ອງໄດ້ໃສ່ແຟລຊເອົາ ບໍ່ແມ່ນນີ້ບໍ່ຄ່ອຍເຫັນ ຄ່ອນຂ້າງມືດເລີຍແຫຼະ. ເວລາເຂົ້າປ່ານີ້ຢູ່ນອກນີ້ມັນບໍ່ມືດດອກ ແຕ່ເວລາເຂົ້າປ່າມັນຈະມືດເນາະທຸກຄົນເນາະ. ຕອນນີ້ຍັງຫຼາຍຢູ່ ຍັງບໍ່ທັນໝົດເລີຍ. ຊິແທ້. ຄືມີໝາມານຳ ນຳບາດ. ຍົກລະແດນເລີຍ. ໂອເຄ ໄປ. ຄືເດັກນ້ອຍເຂົາອະທິບາຍວ່າ ແບບນີ້ມັນບໍ່ຜ່ານດອກ ແຕ່ວ່າຂ້ອຍບອກເຂົາວ່າ ມັນມີຜ່ານ ມັນບໍ່ແມ່ນຕົວໜູ ແຕ່ວ່າຈະມີໂຕ ອີ່ຫຍັງເກາະ ເຂົາເອີ້ນວ່າ ໂຕກະຮອກແມ່ນຫຍັງຫັ້ນນະ ກະຮອກແມ່ນຫຍັງ ກະໄນແມ່ນຫຍັງ ມັນຈະຜ່ານ. ມັກຈະເດີນຜ່ານຕາມຕົ້ນໄມ້ ຕາມເຄືອໄມ້ແບບນີ້ເນາະ ມັນບໍ່ມັກລົງພື້ນດິນປານໃດ. ຕ້ອງລະມັດລະວັງໜ້ອຍໜຶ່ງ ຄັນບໍ່ລະມັດລະວັງໜ້ອຍໜຶ່ງນີ້ ເວລາມັນລັ່ນຂຶ້ນມານີ້ ໜີບມືທຸກຄົນ. ໂອ້ຍ ນີ້ທຸກຄົນ ເວລາມັນວິ່ງຜ່ານ ມັນຊິບໍ່ເຫຼືອເລີຍ. ຕອນນີ້ບໍ່ຮູ້ວ່າ ໃນລະຫວ່າງທີ່ເຮົາໃສ່ຢູ່ເນາະ ບໍ່ຮູ້ວ່າໂຕມັນຫຍັງຖືກຮູ້ ໄດ້ຍິນສຽງມັນຮ້ອງ. ໂຕນີ້ໝາກຳລັງໄລ່ໄປທຸກຄົນ. ເອົ້າ ບໍ່ຮູ້ວ່າໂຕເປັນຫຍັງເນາະ. ໝາກັດໄປ. ໝາກັດໄປທຸກຄົນ. ຄືໄດ້ຍິນສຽງໂຕແມ່ນຫຍັງຖືກ ໜ້າຈະແມ່ນໂຕກະໄນ ຫຼືວ່າໂຕຈ້ອນແມ່ນຫຍັງນະທຸກຄົນ. ຖືກແລ້ວກໍໝາມັນໄລ່ມາເນາະ ໄດ້ຍິນສຽງແລ້ວກໍໝາກັດໄປ. ດຽວນີ້ເດັກນ້ອຍໄປໄລ່ນຳ. ນີ້ເນາະທຸກຄົນເນາະ ໝາກັດໄປ. ໂອ້ ນີ້ ຍັງບໍ່ຮອດມືເທື່ອ ກຳລັງໃສ່ໆໄປຢູ່ ຖືກບັດໂຕໜຶ່ງລະ. ເຮັດຫຍັງ ຍັງບໍ່ທັນຕາຍດີເທື່ອ. ໂຕຈ້ອນ ໂຕຈ້ອນ ໂຕນີ້ມັນຈະມີກິ່ນໜ້ອຍໜຶ່ງເນາະ ແຕ່ວ່າມັນກໍແຊບຢູ່ເວລາໄປຍ່າງກິນ. ຍັງບໍ່ທັນໝົດມື້ເທື່ອ ມັນຖືກໂຕໜຶ່ງລະ. ດຽວລຸ້ນໄປນຳກັນມື້ອື່ນເຊົ້າທຸກຄົນເນາະ. ເຖິງລະໄປ. ໂອ້ ມັນຖືກຕົວນີ້ທຸກຄົນ ເຫັນບໍ່? ແລ້ວກໍໝາມັນດຶງໄປ. ໂອ້ ໄດ້ຕົວໜຶ່ງ ໄດ້ຕົວໜຶ່ງ. ດຽວມື້ອື່ນເຊົ້າລຸ້ນໄປນຳກັນວ່າຈະຖືກຈັກໂຕທຸກຄົນ. ໂອເຄ ໂອເຄທຸກຄົນ ອັນນີ້ຈະເປັນຫຼັງສຸດທ້າຍທຸກຄົນ. ຫຼັງສຸດທ້າຍ ຫຼັງສຸດທ້າຍ ນີ້ເນາະ. ດຽວມື້ອື່ນລຸ້ນໄປນຳກັນ ມື້ອື່ນຕອນເຊົ້າເນາະ ລຸ້ນໄປນຳກັນວ່າມັນຈະຖືກຈັກໂຕ. ໂອເຄ ດຽວເຈີກັນມື້ອື່ນຕອນເຊົ້າທຸກຄົນ ບາຍເນາະ. ສະບາຍດີຕອນເຊົ້າທຸກຄົນເນາະ. ຕອນນີ້ປະມານ 7 ໂມງເຊົ້າເນາະ. ຕອນແລກເຮົາວ່າຊິໄປແຕ່ 6 ໂມງເຊົ້າເນາະ ແຕ່ວ່າຄ່ອນຂ້າງໜາວໂພດ ກໍເລີຍວ່າໄປສວຍໜ້ອຍໜຶ່ງ. ຄືວັນນີ້ເຮົາຈະໄປເບິ່ງກັບດັກໜູທຸກຄົນ ທີ່ເຮົາໄປວາງໄວ້ແຕ່ມື້ວານຕອນແລງເນາະ. ເອົາໄປລຸ້ນໄປນຳກັນວ່າຈະໄດ້ຈັກໂຕນີ້. ຕອນນີ້ຫຼານໆສອງຄົນເນາະ ເປັນຜູ້ນຳພາ. ໂອເຄ ໂອເຄ ທຸກຄົນ ລຸ້ນໄປນຳກັນວ່າຈະໄດ້ຈັກໂຕເນາະມື້ນີ້. ຄ່ອນຂ້າງໜາວເລີຍ ບັນຍາກາດຕອນເຊົ້າໆຢູ່ບ້ານ. ໂອເຄ ທຸກຄົນ ເຮົາເຈີກັນຢູ່ປ່າ. ຕອນນີ້ເຮົາກໍມາເຖິງຈຸດທີ່ເຮົາວາງກັບດັກໜູໄວ້ແລ້ວທຸກຄົນ. ເຮົາຊິລອງໄປລຸ້ນນຳກັນວ່າມັນຈະຖືກຈັກໂຕເນາະມື້ນີ້ເນາະ. ເພາະວ່າອັນນີ້ກໍເປັນປະສົບການຄັ້ງແລກທີ່ເຮົາມາໃສ່ກັບດັກໜູກັບຫຼານໆ ເພາະວ່າຫຼານໆຄົນນີ້ແຊມແລ້ວ ເປັນແຊມແລ້ວເນາະ. ຫຼັງຈາກທີ່ເລີກຮຽນ ເດັກໆເຂົາກໍຈະເຂົ້າປ່າແບບນີ້ທຸກຄົນ ຫາກິນຊ່ວຍພໍ່ຊ່ວຍແມ່. ອັນນີ້ເຮົາກໍຕາມເຂົາມາ ຈະໄດ້ຈັກຕົວ ລຸ້ນໄປນຳກັນ. ເທົ່າໃດເອີ? ອັນກະເດືອ ຖ້າກໍມາ ກໍມາປຶດຖາ ມາປຶດຖາ ປາງອະ ເອີ ຖືກຕົວໜຶ່ງທຸກຄົນ. ນີ້ມາແລ້ວ ງ່າຍເຮົາຍັງລໍ ເຮີຂ້າງໃນອຸທາແຫຼະ. ເບິ່ງ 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 ມາຊະ. ໂອ້ ຢ່າງອະລະ ໂອ້ ມາໜູໄວ ໜູໄວ. ນີ້ທຸກຄົນ ເອົາມາ ໜູໄວ ໂຕສີຂາວໆເລີຍ ນີ້ ນຶກວ່າໄດ້ຄືມາອຸທາໝໍ. ກຳລັງບອກຫຼານເຂົາວ່າ ບອກແລ້ວຕ້ອງ ຄັນຢາກໄດ້ໜູໄວ ໜູແມ່ນຫຍັງ ຕ້ອງປະບ່ອນນີ້ ບ່ອນທີ່ມີເຄືອໄມ້ແມ່ນຫຍັງຫຼາຍໆແບບນີ້ເນາະ ເຫັນບໍ່? ໃຫ້ເຮົາຊິ ເຮົາຊະ ໂອ້ ມີກິນຄືແບບນີ້ເນາະ ໜູພື້ນຂາວ ໜູຫວາຍນີ້ແຫຼະທຸກຄົນ. ອັນນີ້ໂຕນ້ອຍໆ ມັນ ຄັນເວລາມັນໃຫຍ່ມານີ້ ໂຕໃຫຍ່ໆເດີທຸກຄົນ. ນີ້ ອັນນີ້ສີມືຂອງຫຼານຜູ້ນີ້. ໄປ ນ້ອງເຂົ້າໄປມາ. ຕ້ອງຂໍໂທດຂໍອະໄພນຳທຸກຄົນເນາະ ເພາະວ່າຄລິບນີ້ຈະມີພາສາອາຂ່າປົນນຳ. ເອົາລອດລະມາເກືອ. ມາເພື່ອ ປາງອະ ເນາະ ອາໂກເອມາກາລໍ ຖືກອີກທຸກຄົນ. ນີ້ ເຂົາເອີ້ນກໍຢູ່ຈຸກກະງາເວີຍເນາະ ອາເວີຍມັນກໍມາ ໄທຊິ ໄທຊິ. ນີ້ ຮະ ເຫັນບໍ່ທຸກຄົນ ສອງໂຕແລ້ວ. ໂອ້ ເນາະ ມາເຮັດຕົວເດ ຫາກະຖິມພະຍາມຢາ. ຫຼັງທີສອງນີ້ເຮົາຖືກທັງສອງຫຼັງເລີຍທຸກຄົນ. ເຮົາຊິລອງໄປລຸ້ນໄປນຳກັນວ່າມັນຈະຖືກຈັກໂຕ. ມາປາທາລາທາງ ໂຕນີ້ບໍ່ຖືກ. ຖ້າເອົາອຸພະຍິຖິມຫຶ້ມກັນເລີຍເນາະ. ອາເຈຫຶ້ມອາເຈ ອາເຈ ຖ້າເອົາອຸພະຍິຖິມຫຶ້ມກັນລະ ມາຫຶ້ມລະ ລະ ໂຕນີ້ບໍ່ຖືກທຸກຄົນ. ຮະ ມາປາ ເອີ ອັນນີ້ລອງອ່ະ ນີ້ ນີ້ ໂອ້ ແທະດູຊິ ແທະດູຊິ. ໂອ້ ຖືກຫຼາຍສຸດ ນີ້ ເອົາມາພີ່ ເອົາມາ. ໂຕນີ້ໜູ ເຮັດ ເຮັດມາເທື່ອລະ ນີ້ ເກືອບວ່າຖືກທຸກໂຕ ທຸກໂຕ ຖືກທຸກອັນທຸກຄົນ. ມາ ມາຊະ ນີ້ເຫັນບໍ່? ໂອ້ ເຮັດຕົວ ເຮັດຕົວ ສີ່ຕົວແລ້ວທຸກຄົນ ຖືວ່າໝານໆ. ໂອ້ ສີມືບໍ່ແມ່ນທຳມະດາ ມາຄັ້ງແລກ ແຕ່ວ່າຫຼານກໍໄດ້ບໍ່ຢາກໃສ່ຊຸດແບບນີ້ເນາະ ຢາກໃສ່ບ່ອນທີ່ມີດິນທີ່ໜູພັນນະ ດິນບ່ອນທີ່ຕົວໜູເຄຍໆ ແຕ່ວ່າມັນ ຂ້ອຍບອກວ່າຕ້ອງໃສ່ແບບນີ້ ສຸດທ້າຍຖືກ. ນີ້ຊິ ໂອ້ ສຸດຍອດເລີຍເນາະ. ໄປຕໍ່ ໄປ ໄປລຸ້ນໄປນຳກັນ ໄປຕໍ່. ໂອ້ ໄປ ຢະ ອາກູເອມັນງ່າຍຈັງ ຄືຂ້າງໃນຫຸ້ມແຫຼະ ອາກູມາຊິເຈຍແຫຼະ ອາກູຊິເຈຍແຫຼະ ນຸມາ ມາຊິເຈຍມາໄປນະ. ໄປລຸ້ນໄປນຳກັນ ຕອນນີ້ໄດ້ສີ່ຕົວແລ້ວພີ່ນ້ອງເອີຍ. ນີ້ແຫຼະວິຖີຊີວິດການຫາຢູ່ຫາກິນຢູ່ພູຢູ່ປ່າເນາະ ເຮົາກໍເຮັດໃຫ້ເຮົາຕື່ນເຕັ້ນໄປນຳນະ ບໍ່ແມ່ນວ່າເຮົາ ຜູ້ເຈົ້າມາລະ ຖືກອີກຕົວໜຶ່ງ. ບໍ່ແມ່ນວ່າເຮົາທາລຸນສັດເນາະ ແຕ່ວ່ານີ້ຄືວິທີການຫາຢູ່ຫາກິນຂອງຄົນປ່າຄົນດອຍເດີທຸກຄົນເດີ. ມາຊະ ມາຊະ ໂອ້ໂຫ ກໍມາຢູ່ ນີ້ ໜູຫວາຍ ໜູຫວາຍແລ້ວ ໜູຫວາຍ ຫຼືວ່າບາງພື້ນທີ່ເຂົາເອີ້ນວ່າ ໜູທ້ອງພື້ນຂາວນີ້ ຫາງມັນແບບຍາວໆນະທຸກຄົນ. ນີ້ເຫັນບໍ່? ໂອ້ ໄດ້ຍິນສຽງນົກສຽງໜູ ຖ້າຖິ້ມຢາເມືອ. ມາປະລະ. ໂອ້ ຖືກຫຼາຍໂຕຢູ່ພີ່ນ້ອງ. ລຸ້ນໄປນຳກັນ. ມາໄປເອີ. ຢູ່ພີ້ນີ້ຖືກແລ້ວທຸກຄົນ. ອາລູ ຖືກທຸກຫຼັງ ທຸກຫຼັງທຸກຄົນ. ໂອ້ ມົດກິນລະ ມົດມາກິນກ່ອນລະ. ໂອ້ ໄດ້ເກືອບທຸກຫຼັງ ທຸກຫຼັງພີ່ນ້ອງເອີຍ. ສຸດໆໄປເລີຍ ຈຽວໄປເລີຍ. ອະລ່ອຍ ອະລ່ອຍ. ຫຼານກໍຕື່ນເຕັ້ນ ກໍໄປໄວສຸດ. ມາປະລະ ອະບໍ່ ມາປະທາລະ. ໂອ້ ໂຕໃສ່ຕົ້ນໄມ້ຍັງບໍ່ຖືກ ເພາະວ່າເປົ້າໝາຍໂຕອັນເຮົາໃສ່ຕົ້ນໄມ້ແບບນີ້ເນາະ ຄືໂຕກະຮອກ ແຕ່ວ່າບໍ່ຖືກ. ນົວຄືເດ ເຂົາຈະຈື່ຈຸດທີ່ເຂົາວາງໄວ້ເນາະ ເພາະວ່າສອງຄົນເຂົາວາງ ຈຸດໃດທີ່ເຂົາວາງແລ້ວເຂົາຈະຈື່ໝົດ ຈະຈື່ຈະຈຳໄດ້ໝົດເລີຍ. ຈະຢືນມາປະທາລະ ມັນຕົ້ນມັນກິນໝົດແລ້ວ ແຕ່ວ່າຍັງບໍ່ຖືກຕົວມັນ. ສົງໄສເຂົາໃສ່ແໜ້ນບໍ່ລັນ. ໂອເຄ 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 ລຸ້ນໄປນຳກັນອີກທຸກຄົນ. ເອົາຄືປະເຕີ ໂອ້ ຕົກແລ້ວແຕ່ວ່າບໍ່ຖືກ. ໂອ້ ມັນບໍ່ລັນຊ້ຳ ແໜ້ນໂພດ. ໂອ້ ນີ້ພີ້ຖືກພີ່ນ້ອງ ນີ້ ໂອ້ ໜູຫວາຍໝົດທຸກຄົນ. ຮະ ຮະ ເອົາຫຍັງອະ? ໂອ້ ໂອ້ ມັນບໍ່ລັນ. ໂຕນີ້ບໍ່ລັນ. ໄດ້ຫຼາຍໂຕ. ມາເທື່ອ ຮູ້ຈັກ ຮູ້ຈັກອະ ມາຊະ. ໂອ້ ຖືກ ຖືກພີ່ນ້ອງ ເກືອບວ່າທຸກຫຼັງ ທຸກຫຼັງຖືກໝົດນະ. ອາໂລໂລໂລ ຄັ້ງແລກທີ່ເຮົາມາໃສ່ພີ້ ເພາະວ່າບໍ່ມີຜູ້ໃດມາໃສ່ເທື່ອທຸກຄົນ. ມາຊະ ອັນນີ້ໜູອັນນັ້ນ ຊະນິດດຽວກັນໝົດ. ເອົາໄປ ໃສ່ຖົງ. ເອົາລະ ເອົາລະ. ໃຫ້ກ້າມາຫຸ້ມລະ ໃຫ້ກ້າມາຫຸ້ມລະ. ຜູ້ຈາ ຖືກ ຖືກພີ່ນ້ອງ ໂອ້ຍ ສຸດຍອດໄປເລີຍ. ອາຈານ ຄືຫຍັງອະ? ອັນນີ້ໜູທຳມະດາ ໜູທຳມະດານີ້. ໂອ້ ໃຫ້ນີ້ນີ້ພະເກືອ ໄປ ແລ້ວກໍອັນເນີ້ຍ ຍັງປະມານສອງລັງນັ້ນແຫຼະທຸກຄົນ. ຖືກອີກຕົວເຂົາ ຮະ ເຮັດໄດ້ລະ ມາຊະ ມາຊະ ໂຕນີ້ຍັງບໍ່ທັນຕາຍເທື່ອທຸກຄົນ. ໂອ້ ໂຕໃຫຍ່ນີ້ຫວ່າ ອາໂລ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  ໂຕໃຫຍ່ນັ້ນຕາຍສຸດນີ້ ເຫັນບໍ່? ໂອ້ ໂອ້ ອາເຊ ໂອ້ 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 ອາເຊ ເພຍ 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 ທາຈີເຊ ອາຍຸໂຕເມຍນີ້ເທເຊ ອາໂລໂລ ຫາງມັນໂຄດຍາວທຸກຄົນ. ໂອ້ ໂຄດໃຫຍ່ທຸກຄົນ ອາເຊ ໂຕເມຍຄືເທເຊ. ໂອ້ ກໍບັດນີ້ ກໍເລີຍ ນີ້ເຫັນຫາງມັນບໍ່ທຸກຄົນ? ໂອ້ ໂຄດຍາວເປັນແມັດ. ໂອ້ ຍັງບໍ່ທັນຕາຍເທື່ອ ຄວາມແຂງແຮງຂອງມັນ ບາດດຽວຊິ. ໂອ້ ໃຫຍ່ອີ່ຫຼີ ໃຫຍ່ອີ່ຫຼີທຸກຄົນ. ໂອ້ ກຳລັງຊິຕາຍທຸກຄົນ ເຮົາຊິບໍ່ຖ່າຍລະ. ໂອເຄທຸກຄົນ ຕອນນີ້ເຮົາກໍອອກມາບ່ອນທີ່ເຮົາຊິກັບບ້ານແລ້ວເນາະ. ຕອນນີ້ເຮົາລຸ້ນໄປນຳກັນວ່າໄດ້ຈັກໂຕເນາະ. ເອົາອອກມາ ເອົາອອກມາ. ນີ້ທຸກຄົນ ໂຄດໃຫຍ່ ໂຕນີ້ນີ້ໃຫຍ່ເນາະ ເປັນ 4-5 ຂີດນະທຸກຄົນ. ໂອ້ໂຫ ໃຫຍ່ ເບິ່ງ ໃຫ້ຄືລະ ນີ້ເນາະ ໃຫ້ຄື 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 ເບິ່ງ. ໂອ້ ຫຼາຍໂຕ ຫຼາຍໂຕພີ່ນ້ອງ. ນີ້ ສາມ ໂຕນີ້ໃຫຍ່ສຸດເລີຍ ໂຕນີ້ນະ ໜູຫວາຍ ເຫັນບໍ່? ຄັນແຕ່ລະໂຕມັນໃຫຍ່ສ່ຳນີ້ນີ້ ໂອ້ ໄດ້ຫຼາຍໂລເຕີບ. ມວຍໃສ່ໂຕ ໂອ້ໂຫ. ຕອນນີ້ຊິໃຫ້ເດັກນ້ອຍນັບວ່າຊິໄດ້ຈັກໂຕເນາະ. ລອງນັບເບິ່ງ ລອງນັບເບິ່ງ. ໜຶ່ງ ສອງ ສອງ ສາມ ສີ່ ຫ້າ ຫົກ ນົວມາມົວ ທ່ານຍິງເທົ່າ ອັນນັ້ນ ອັນນັ້ນ ຕິ ຈັກໂຕ? 11 ຕົວເນາະ 11 ຕົວກັບ 12 ຕົວກັບໂຕອັນມື້ວານນີ້. ໂອ້ ໂຄດເຍອະ. ນີ້ສີມືບໍ່ທຳມະດາເດີພີ່ນ້ອງເດີ. ແຕ່ໂຕນີ້ ໂຕນີ້ເນາະ ໂຕໃຫຍ່ສຸດ. ຄັນວ່າແຕ່ລະໂຕໃຫຍ່ສ່ຳນີ້ໝົດນີ້ ໂອ້ ເປ້ບໍ່ແພ້ແຫຼະ. ອາ ຊິ ຢູ່ຄືໝໍ ໂຄດໃຫຍ່. ອັນນີ້ຄືໜູຫວາຍເນາະທຸກຄົນເນາະ ຢູ່ທີ່ປະມານ 3 ຂີດ ປະມານ 5 ຂີດທຸກຄົນ ຕາມທີ່ເຮົາຈັບເບິ່ງ ຄ່ອນຂ້າງໜັກເລີຍແຫຼະທີດຽວ ປິ່ນໄປປິ່ນມາ. ນີ້ ໂອ້ ເວີຍ ເຫັນເລືອດ ສຸດຍອດໄປເລີຍ. ດຽວເຮົາກັບໄປບ້ານ ເຮົາຈະໄປແບ່ງກັນທຸກຄົນ. ນີ້ ໂອ້ໂຫ ເຍອະ ເຍອະເລີຍທີດຽວ. ນີ້ ໂອເຄ ໂອເຄທຸກຄົນ ໄດ້ຫຼາຍເຕີບ ໄດ້ຫຼາຍເຕີບ. ເຮົາຕອນນີ້ຕ້ອງກັບບ້ານເນາະ ເພາະວ່າວັນນີ້ມີການເລືອກຕັ້ງເນາະ ມີການເລືອກຕັ້ງ ແມ່ນຫຍັງເກາະ ເລືອກຕັ້ງທ້ອງຖິ່ນນະ. ເຮົາຕ້ອງໄດ້ໄປໃຊ້ສິດຂອງຕົວເອງເນາະ ມື້ນີ້ເນາະ. ທັງໝົດບ້ານເຂົາເຫັນໄດ້ຍິນເຂົາປະກາດວ່າ ວັນນີ້ຕອນເຊົ້ານີ້ບໍ່ໃຫ້ໄປໃສ ໃຫ້ໄດ້ຢູ່ໃນບ້ານເນາະ. ເພື່ອພີ່ນ້ອງ FC ຝັ່ງໄທເນາະ ບໍ່ຮູ້ເນາະ ຄືຢູ່ຝັ່ງລາວກໍມີການເລືອກຕັ້ງຄືກັນເດີທຸກຄົນເດີ. ນີ້ເຂົາເອີ້ນວ່າເລືອກຕັ້ງທ້ອງຖິ່ນເນາະທຸກຄົນເນາະ ຕ້ອງໄປໃຊ້ສິດຕົວເອງ. ແຕ່ວ່າກ່ອນຊິໄປເຂົ້າໃຈຕົວນີ້ ຕ້ອງເຂົ້າໃຈລະບົບໂຄງສ້າງຂອງອັນນັ້ນເນາະ. ດຽວເຮົາມີເວລາວ່າງໆ ເຮົາຊິເຮັດຄລິບອັນໜຶ່ງກ່ຽວກັບການເລືອກຕັ້ງຢູ່ລາວເນາະ ໃຫ້ທຸກຄົນໄດ້ເບິ່ງ ໄດ້ເບິ່ງໄດ້ຊົມກັນທຸກຄົນເນາະ. ໂອເຄ ສຳລັບຄລິບນີ້ກໍຊິມີປະມານນີ້ທຸກຄົນ. ດຽວຖ້າຜູ້ໃດມັກແລ້ວກໍຢ່າລືມກົດໄລກົດຕິດຕາມຊ່ອງອາຄານ້ອຍເນາະ ເພື່ອບໍ່ໄດ້ພາດວິດີໂອໃໝ່ໆຈາກຊ່ອງອາຄານ້ອຍທຸກຄົນ. ແລ້ວເຈີກັນໃໝ່ໃນຄລິບໜ້າເນາະ. ສຳລັບຄລິບນີ້ໄປກ່ອນເນາະ ສະບາຍດີ. ຮະ ສະໂຕບາຍບາຍເລີຍອະ ໄອ້ເງີ້ຍບາຍບາຍເລີຍ. ບາຍບາຍ.